ວິທີປ່ຽນພາສເວີດຂອງແອັບ IoT ເນາະ IoT Pass ຕົວນີ້. ເຮົາຄລິກເຂົ້າໄປ IoT Pass ເນາະ ມັນກໍຈະເຫັນຕົວທີ່ເຮົາເປີດປິດປະຕູເນາະ ຕົວນີ້. ເຮົາຢາກປ່ຽນລະຫັດເນາະ ໃຫ້ເຂົ້າມາຕົວ Personal ນີ້ເນາະ Personal ຈິ້ມເຂົ້າໄປ ແລ້ວກະຈາກນັ້ນມັນກໍຈະເຂົ້າມາຢູ່ສູ່ໜ້ານີ້. ຈາກນັ້ນເຮົາເຂົ້າໄປຫາໂປຣໄຟລ໌ຂອງເຮົາເນາະ ກໍຄືຕົວຢູ່ນີ້ເນາະ ຕົວເບີຂອງເຮົານີ້ເນາະ. ຈາກນັ້ນກົດເຂົ້າໄປ ຈາກນັ້ນມັນກໍຈະໃຫ້ເຮົາສາມາດ edit name ຕົວນີ້ໄດ້ເນາະ. ສອງມາເຮົາກໍສາມາດປ່ຽນພາສເວີດເນາະ ກໍກົດເຂົ້າຕົວນີ້ເນາະ modify password ຕົວນີ້ ເຮົາຄລິກເຂົ້າໄປ. ຈາກນັ້ນເຮົາກໍໃສ່ຕົວນີ້ ພາສເວີດຕົວເກົ່າ ຕົວນີ້ເປັນພາສເວີດຕົວໃໝ່ ພາສເວີດຕົວໃໝ່ ແລ້ວກໍຕົວນີ້ກໍຕົວໃໝ່ ເຮົາໃສ່ຢັ້ງຢືນອີກເທື່ອໜຶ່ງເນາະ. ກະເຮົາໃສ່ແລ້ວ ບັດນັ້ນເຮົາກໍ submit ເນາະ ເຮົາກົດ submit ແລ້ວມັນກໍປ່ຽນເລີຍເນາະ ພາສເວີດ. ແລ້ວບັດນັ້ນເວລາເຮົາ log in ມັນຈະໃຫ້ເຮົາ log in ໃໝ່ ເຮົາກໍ log in ແລ້ວກໍ log in ອັນເບີໂທເນາະ log in ເບີໂທ ແລ້ວກະພາສເວີດຕົວໃໝ່ ແລ້ວມັນກະໄດ້ເລີຍເນາະ. ຄັນເຮົາ log in ພາສເວີດຕົວໃໝ່ ແລ້ວກະພະຍາຍາມຈື່ໄວ້ ແລ້ວກະແມມໄວ້ຢູ່ໃນໂນ້ດອີ່ຫຍັງກະໄດ້ເນາະ.